ສະບາຍດີທຸກຄົນເນາະ, ມື້ນີ້ກະເຮົາຊິພາມາແກ້ອາການມິວເດ້ງເນາະ. ກົດເຂົ້າມານີ້ເນາະ ມັນຊິເປັນແບບນີ້ເນາະ. ອັນນີ້ຄືມິວໃຊ້ບໍ່ໄດ້ເນາະ, ມິວມັນໃຫ້ຢືນຢັນວ່າເປັນຄຸນເນາະ ປະມານນີ້ ນີ້ເນາະ. ໂຕນີ້ກໍຄືບໍ່ໄດ້ແລ້ວເນາະ. ຖາມວ່າມີວິທີແກ້ບໍ່? ມັນກໍມີເນາະ ວິທີແກ້ແບບງ່າຍໆ. ໜຶ່ງແຫຼະ ຖ້າວ່າເຮົາບໍ່ມີແນວຢາກໂຫຼດຕໍ່ ແລ້ວແມ່ນໃຫ້ໄປລົບຖິ້ມເລີຍເນາະ ເພື່ອໃຫ້ຢູທູບມັນເບິ່ງໄດ້ເນາະ. ຖ້າວ່າມີແນວຢາກໂຫຼດຕໍ່ ແລ້ວໃຫ້ຕັ້ງໃສ່ໃໝ່ເນາະ. ໂອເຄ ຕາມນັ້ນເນາະ, ໃຫ້ມາຫາຄຳວ່າຕັ້ງຄ່າເນາະ ເຊັດຕິງນີ້ເນາະ, ແລ້ວເລື່ອນລົງມາຫາຄຳວ່າກູເກີນນີ້ເນາະ. ນີ້ເນາະ ຊິເປັນປະມານນີ້ ກູເກີນນີ້. ແຕ່ວ່າໂຕນີ້ມັນຊິບໍ່ແມ່ນຢູ່ກູເກີນເນາະ, ມັນຊິຢູ່ໝ່ອງລົບ ມັນຊິຢູ່ວ່າແອັກເຄົາໂຕນີ້ເນາະ ປະມານນີ້ເນາະ. ເນາະ ຫຼັງຈາກນັ້ນໃຫ້ມາກົດໃສ່ໂຕມິວເກົ່ານີ້ ແລ້ວຣີມູຟອອກເລີຍເນາະ. ກົດອອກເລີຍເນາະ. ຖ້າວ່າເຮົາຢາກຕັ້ງໃສ່ໃໝ່ກໍເພີ່ມແອັດແອັກເຄົາເຂົ້າໄປເລີຍເນາະ. ຖ້າວ່າເຮົາຊິຕັ້ງເຂົ້າໃໝ່ເນາະ ກໍແອັດເຂົ້າໄປຕາມນີ້ເນາະ, ແອັດເຂົ້າໄປຕາມນີ້ເນາະ, ແອັດເຂົ້າໄປຕາມນີ້ ແລ້ວກໍຕັ້ງໃສ່ໃໝ່ເລີຍເນາະ. ອັນນີ້ເນັດມັນຊ້າ ມັນຈະໃຊ້ເວລາເນາະ ແບບນີ້ເນາະ. ລອງຖ້າເນາະ, ໂຕນີ້ມັນຈະຖ້າເນາະ. ຫຼັງຈາກນັ້ນກໍຄຣີເອດແອັກເຄົາເລີຍເນາະ. ໂຕນີ້ກໍຄືຕັ້ງໃໝ່ເລີຍເນາະ, ເພາະວ່າມັນຕັ້ງແລ້ວມັນເດ້ງເນາະ, ເຮົາກໍຕ້ອງຕັ້ງໃໝ່ເນາະ. ຕັ້ງໃໝ່ນີ້ແນະນຳໃຫ້ໃສ່ເປັນພາສາອັງກິດເນາະ, ຕັ້ງໄປໂລດເນາະ. ນີ້ເນາະ ຖ້າວ່າມັນຕັ້ງໄດ້ ມັນກໍຊິບໍ່ໃຫ້ຢືນຢັນດ້ວຍເບີເນາະ, ມັນກໍຊິໄປເລີຍ ຜ່ານໄປລຽບຮ້ອຍເນາະ. ໂຕນີ້ເປັນວັນທີ 19 ເນາະ, 1999 ເນາະ. ເຮົາຕັ້ງໃຫ້ມັນເປັນອາຍຸ 18 ປີຂຶ້ນໄປເນາະ. ນີ້ເນາະ ລົບມິວແລ້ວກໍແກ້ໃໝ່ເນາະ ໂຕນີ້ເນາະ, ລົບມິວແລ້ວກໍຄືຕັ້ງໃໝ່ເນາະ. ຄືວິທີແກ້ຂອງມິວເດ້ງເນາະ ປະມານນີ້ເນາະ. ວ່າມັນຊິຕັ້ງໃສ່ໄດ້ບໍ່ເນາະ, ມາລຸ້ນນຳກັນເນາະ. ນີ້ເນາະ ຫຼັງຈາກນີ້ມັນຊິຕວດສອບເນາະ, ຕວດສອບວ່າໄດ້ບໍ່ເນາະ. ຫຼັງຈາກນັ້ນມັນຊິໃຫ້ຄົ້ນຫາເບີ ໃຫ້ຢືນຢັນດ້ວຍອັນ SMS ໂຕນີ້ເນາະ. ຖ້າວ່າມັນຢືນຢັນຜ່ານກໍຄືໄດ້ເລີຍເນາະ ໂຕນີ້. ຢູ່ໃນລະຫວ່າງໂຕນີ້ແມ່ນໃຊ້ເວລາເນາະ ລໍ. ໂຕນີ້ຖ້າວ່າເປັນແບບນີ້ເນາະ ມັນຢືນຢັນບໍ່ໄດ້ ກໍຄືເຮົາຕ້ອງຫາມິວເກົ່າມາໃສ່ເນາະ ມັນຈຶ່ງສາມາດໄປຕໍ່ໄດ້ເນາະ. ອັນນີ້ໃຫ້ກົດຍ້ອນກັບເນາະ, ຍ້ອນກັບຄືນເນາະ, ຍ້ອນກັບຄືນເລີຍເນາະ, ຍ້ອນມາຈົນຮອດໜ້າເກົ່າໂຕນີ້ເນາະ. ຍ້ອນມາຈົນຮອດໜ້າເກົ່າໂຕນີ້ເນາະ, ໃຫ້ໄປຫາມິວໂຕທີ່ຕັ້ງສົມບູນແລ້ວມາໃສ່ເນາະ. ດຽວເຮົາຊິໄປຫາມາໃສ່ໃຫ້ເບິ່ງເລີຍເນາະ. ໂຕນີ້ເຮົາຊິມາໃສ່ມິວໂຕທີ່ຕັ້ງສົມບູນແລ້ວເນາະ, ຕາມນີ້ເລີຍເນາະ. 043 GMAIL ນີ້ເນາະ, ໄປຕໍ່ເລີຍເນາະ. ຫຼັງຈາກນັ້ນກໍໃສ່ລະຫັດໂຕທີ່ຕັ້ງສົມບູນແລ້ວເນາະ. ໂອ້ ບໍ່ຖືກ, ເອົາໃໝ່ເນາະ. ລໍເນາະ, ຖ້າມັນຖືກແລ້ວມັນຈະເປັນແບບນີ້ເນາະ. ຫຼັງຈາກນັ້ນກໍກົດດົນນີ້ເນາະ, ໄປສ່ຳນີ້ເນາະ, ກໍຖືວ່າໄດ້ສົມບູນເນາະ, ເພາະວ່າມັນຕັ້ງໃສ່ບໍ່ໄດ້ແລ້ວເນາະ, ເຮົາກໍຕ້ອງຫາວິທີນີ້ມາແຈມເນາະ ເພື່ອໃຫ້ມັນໄດ້ເນາະ. ໂຕນີ້ກໍຄືໄດ້ແລ້ວເນາະ. ຫຼັງຈາກນັ້ນມັນກໍຊິບໍ່ເດ້ງອີກເນາະ ຖ້າວ່າເຮົາເອົາໂຕເກົ່າມາໃສ່ແບບນີ້ເນາະ. ເອົາ ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຜູ້ໃດຕິດບັນຫາເລື່ອງມິວແບບໃດກໍສາມາດຄອມເມັນກັນເຂົ້າມາໄດ້ເນາະ. ອັນນີ້ເຮົາກໍສາມາດໂຫຼດໄດ້ເລີຍບັດນີ້ເນາະ ໂດຍທີ່ບໍ່ຕ້ອງຢ້ານມັນເດ້ງເນາະ ເພາະວ່າມິວທີ່ຕັ້ງໄປສົມບູນແລ້ວເນາະ ລະບົບເຂົາຕວດສອບລຽບຮ້ອຍແລ້ວເນາະ. ຊິປະມານນີ້ເນາະ.